ສະບາຍດີທ່ານຜູ້ຊົມທີ່ຮັກແພງ, ຍິນດີຕ້ອນຮັບທ່ານເຂົ້າສູ່ SPM Screen ແລະ ທີ່ທ່ານເຫັນຢູ່ໃນປັດຈຸບັນນີ້ກໍເປັນເຄື່ອງລີດສະກີດຈອກທີ່ເປັນລະບົບລຸ້ນໃໝ່ຂອງ SPM ທີ່ວ່ານຳເຂົ້າມາ ເພື່ອມາຈຳໜ່າຍໃຫ້ກັບທ່ານຜູ້ຊົມທຸກໆທ່ານທີ່ວ່າມີຄວາມຕ້ອງການງານສະກຣີນຈອກທີ່ໄດ້ມາດຕະຖານຫຼາຍຂຶ້ນກວ່າປົກກະຕິເນາະ. ໂຕນີ້ຈະເປັນລະບົບລົມທີ່ວ່າສ້າງຄວາມສະດວກສະບາຍໃຫ້ເຮົາຫຼາຍຂຶ້ນ, ປະຢັດທັງແຮງງານ ແລະ ເວລາເນາະ, ເປັນລະບົບລົມໂອໂຕ້ເລີຍ, ລະບົບລົມໃນໂຕ, ລາຄາບໍ່ແພງ. ໂຕນີ້ເປັນລຸ້ນໃໝ່ເນາະ, ຂໍຢ້ຳ ເປັນລຸ້ນໃໝ່ລ່າສຸດຂອງ SPM ທີ່ນຳເຂົ້າມາເພື່ອບໍລິການໃຫ້ກັບທຸກໆທ່ານທີ່ວ່າມີຄວາມຕ້ອງການງານສະກຣີນຈອກ. ແລະ ປັດຈຸບັນນີ້ທາງທີມງານ SPM ເຮົາຈະມາສາທິດເລື່ອງງານການສະກຣີນຈອກໃຫ້ກັບທ່ານຜູ້ຊົມໄດ້ເຫັນເນາະ ວ່າການໃຊ້ງານທີ່ເປັນລະບົບລົມແບບອັດຕະໂນມັດຈະອອກມາເປັນແບບໃດ, ໃຫ້ທ່ານຜູ້ຊົມຕິດຕາມໄປພ້ອມໆກັນເລີຍ. ເຈົ້າ ແລະ ນີ້ກໍເປັນພາບຕົວຢ່າງທີ່ເຮົານຳມາໃຫ້ກັບທ່ານຜູ້ຊົມໄດ້ເຫັນເນາະ, ສີສັນກໍບໍ່ຄ່ອຍແຈ້ງປານໃດສຳລັບງານຂອງ Sublimation. ຫຼັງຈາກທີ່ຖືກຄວາມຮ້ອນ ແລະ ເວລາທີ່ເໝາະສົມໄປກະທົບ, ເມັດສີຈຶ່ງຈະແຕກອອກມາແບບສວຍງາມເນາະ. ແລະ ມີຈອກຕົວຢ່າງທີ່ສອງໜ່ວຍທີ່ເຫັນຢູ່ທາງຂ້າງປັດຈຸບັນນີ້, ຈັບມາເລີຍທີມງານເຮົາ. ສອງພາບນີ້ຈະເປັນພາບຕົວທີ່ເຮົາໂຊນີ້ແຫຼະເນາະ ທີ່ເຮົາຈະເອົາມາຕິດໃສ່ກັບຈອກ ແລ້ວຈະໄປສະກຣີນໃຫ້ກັບທ່ານຜູ້ຊົມໄດ້ເບິ່ງ. ເຮົາຈະຕິດເຂົ້າໄປແບບນີ້ເນາະທ່ານຜູ້ຊົມເນາະ, ແລ້ວກໍຕາມດ້ວຍການຕິດສະກອດກັນຄວາມຮ້ອນ. ເຈົ້າ ແລະ ນີ້ກໍຄືເຮົາຕິດສະກອດເປັນທີ່ຮຽບຮ້ອຍແລ້ວ. ທີມງານເອົາເຂົ້າໄປໃນຕົວເຄື່ອງໄດ້ເລີຍ. ສັງເກດເບິ່ງຂ້າງໆເນາະທ່ານຜູ້ຊົມເນາະ, ເວລາທີ່ວ່າເຮົາເອົາຈອກປ້ອນເຂົ້າໄປ, ຕົວເຄື່ອງກໍຈະຮັດອັດຕະໂນມັດໄປເລີຍ. ສັງເກດເບິ່ງເນາະທ່ານຜູ້ຊົມເນາະ, ຕອນນີ້ຈະໄດ້ຍິນສຽງດັງຕືດເນາະ, ອັນນີ້ຈະເປັນລະບົບລົມທີ່ວ່າເລີ່ມທຳງານກັນແລ້ວ. ຄວາມສະດວກສະບາຍຂອງໂຕນີ້ກໍຄືເວລາເຮົາເອົາຈອກລົງໄປ, ລະບົບກໍຈະຮັດໃຫ້ອັດຕະໂນມັດກັນເລີຍ. ຫຼັງຈາກທີ່ວ່າຄົບກຳນົດຕາມອຸນຫະພູມ ແລະ ເວລາທີ່ເຮົາກຳນົດກັນແລ້ວ, ຕົວເຄື່ອງກໍຈະປ່ອຍອອກມາແບບອັດຕະໂນມັດ. ເຮົາກໍມີແຕ່ຈັບຈອກຂຶ້ນມາແລ້ວກໍມາແກະເຈ້ຍອອກ ແລ້ວກໍຈະເຫັນພາບງາມໆເລີຍເນາະ. ໂຕນີ້ມັນຈະເໜືອກວ່າລຸ້ນທົ່ວໄປເນາະ. ໂຕທີ່ອ້ອມຮອບທີ່ເປັນສີດຳເນາະ, ທີມງານຊີ້ໃຫ້ກັບເພິ່ນໄດ້ເບິ່ງເລີຍ. ໂຕທີ່ອ້ອມຮອບທີ່ເປັນສີດຳຢູ່ປັດຈຸບັນນີ້ຈະມີຄວາມໜາ, ເຮັດໃຫ້ການເກັບກັກຄວາມຮ້ອນໄດ້ດີກວ່າແບບລຸ້ນທົ່ວໄປເນາະ. ກ້າຮັບປະກັນເລີຍວ່າລຸ້ນນີ້ພິມອອກມາງາມຢ່າງແນ່ນອນເນາະ. ເຈົ້າ ແລະ ຕອນນີ້ຕົວເຄື່ອງກຳລັງນັບເວລາຖອຍຫຼັງເນາະ, ດຽວລະບົບຈະດີດອອກມາເອງ. ສັງເກດເບິ່ງເນາະ, ນີ້ດີດອອກມາແລ້ວເນາະທ່ານຜູ້ຊົມ, ງ່າຍໆເລີຍ. ທີມງານຈັບຈອກອອກມາໄດ້ເລີຍ. ກໍຈະມີສຽງເຕືອນແບບນີ້ເນາະ. ຄືຕໍ່ໄປເຮົາຈະລຸ້ນນຳກັນເລີຍເນາະທ່ານຜູ້ຊົມເນາະ ວ່າຈອກໜ່ວຍນີ້ທີ່ພິມດ້ວຍເຄື່ອງລີດສະກຣີນລະບົບໂອໂຕ້ເນາະ ຈະອອກມາແບບສວຍງາມຂະໜາດໃດ. ທີມງານເຮົາແກະໄດ້ເລີຍ. ທີມງານເຮົາແກະໃຫ້ກັບທ່ານຜູ້ຊົມໄດ້ເຫັນຕົວຈິງກັນເລີຍ. ແກະອອກມາເລີຍ. ທ່ານຜູ້ຊົມສັງເກດເບິ່ງເລີຍ, ຈອກຄ່ອນຂ້າງສວຍງາມຫຼາຍ. ດຽວໂຟກັສໃຫ້ທ່ານຜູ້ຊົມໄດ້ເຫັນເນາະ. ໝູນອີກລອບໜຶ່ງ. ສວຍງາມເນາະ. ອັນນີ້ເປັນພາບຕົວຢ່າງເນາະທ່ານຜູ້ຊົມເນາະ. ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າສົນໃຈຢາກເຂົ້າມາທົດລອງຕົວຈິງ, ທາງທີມງານເຮົາກໍພ້ອມທີ່ຈະໃຫ້ທ່ານໄດ້ທົດລອງກັບເຄື່ອງທີ່ເປັນລະບົບລຸ້ນໃໝ່ຂອງ SPM ເຮົາເນາະ. ເຈ້ຍໂຕທີ່ເຮົາໃຊ້ສະກຣີນຫວ່າງກີ້ນີ້ມາແຜ່ໃຫ້ເບິ່ງໄດ້ເລີຍ. ອອກໄປ 95% ເລີຍທ່ານຜູ້ຊົມ, ສັງເກດເບິ່ງເລີຍເນາະ, ຄ່ອນຂ້າງສວຍງາມຫຼາຍ. ຢູ່ເຈ້ຍນີ້ຄ່ອນຂ້າງຈືດ, ຖືວ່າໃຊ້ງານບໍ່ໄດ້ລະເນາະ. ນີ້ກໍເປັນຜົນງານຈາກເຄື່ອງລີດສະກຣີນລຸ້ນ Freesub ຂອງ SPM ທີ່ເປັນລຸ້ນໃໝ່ລ່າສຸດທີ່ SPM ເຮົານຳເຂົ້າມາເນາະ. ເອົາເປັນວ່າສຳລັບທ່ານຜູ້ຊົມທ່ານໃດທີ່ວ່າມີຄວາມສົນໃຈເນາະ ຢາກສະກຣີນຈອກແບບນີ້ ຢາກລິເລີ່ມເປັນທຸລະກິດໃຫ້ກັບລູກຫຼານທີ່ວ່າຮຽນຈົບມາແລ້ວ ມີເວລາວ່າງ ຫຼືວ່າຜູ້ໃດທີ່ວ່າມີເວລາວ່າງນອກຈາກໂມງວຽກໂມງການແລ້ວ ໃຊ້ເວລາວ່າງສ້າງເປັນທຸລະກິດເພື່ອໃຫ້ເກີດມີລາຍຮັບ ກໍສາມາດຕິດຕໍ່ເຂົ້າມາຫາທີມງານ SPM ເຮົາໄດ້. ຝາກເບີໄວ້ເນາະ, ທ່ານໃດທີ່ວ່າສົນໃຈກໍສາມາດຕິດຕໍ່ເຂົ້າມາໄດ້ເລີຍທີ່ເບີ 02055733168 ເນາະ. SPM ຍິນດີຮັບໃຊ້ທຸກໆທ່ານ.